ໄດ້ກໍລວຍ ເສຍກໍລວຍ ມີແຕ່ລວຍກັບລວຍເທົ່ານັ້ນ. ໄດ້ກໍເອົາໃສ່ຖົງ ເສຍກໍຄົງບໍ່ຫວັ່ນ ເງິນກໍເຂົ້າຄັງລັດຖະບານ ເພື່ອແບ່ງປັນໄປພັດທະນາຊາດຕົນ. ໄດ້ກໍເອົາ ເສຍກໍເອົາ ມີແຕ່ເອົາກັບເອົາແກ້ຈົນ. ຜົວໄດ້ກໍຕ້ອງເອົາໃຫ້ເມຍ ຍາມເສຍກໍບໍ່ຕ້ອງໝອງໝົນ ເມຍບໍ່ຕ້ອງໄປຄິດກັງວົນ ວ່າຜົວຈະສົນເງິນໄດ້ຂອງເມຍ. ສົມຊື່ຫວຍພັດທະນາ ຍາມເຮົາໄດ້ມາ ໝາຍວ່າຊະຕາບໍ່ຂາດເສຍ. ຍາມເຮົາບໍ່ໄດ້ຢ່າເສຍໃຈທັງຜົວທັງເມຍ ຄິດວ່າເຮົາເສຍກໍເສຍໄປເພື່ອພັດທະນາ. ໄດ້ກໍດີ ເສຍກໍດີ ມີແຕ່ດີກັບດີຕາມມາ. ຫວຍນີ້ບໍ່ມີຂາຍລັບ ບໍ່ມີໃຜຈັບ ບໍ່ເສຍເວລາ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 24 ອອກວັນພຸດທີ 25 ກຸມພາ 2026 ທຳການອອກຢູ່ທີ່ສຳນັກງານໃຫຍ່ຂອງລັດວິສາຫະກິດຫວຍພັດທະນາ ບ້ານທ່າໂຫນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ທ່ານຜູ້ຊົມທີ່ເຄົາລົບ, ການອອກເລກລາງວັນຫວຍພັດທະນາໃນງວດນີ້ ຈະທຳການອອກເລກລາງວັນໃນເລກສ່ຽງຫົກໂຕ, ອອກຄັ້ງດຽວມີຜົນທັງເລກຫ້າໂຕ, ສີ່ໂຕ, ສາມໂຕ, ສອງໂຕ ແລະ ໜຶ່ງໂຕທ້າຍຕາມລຳດັບ. ຫຼັງຈາກທີ່ອອກເລກສ່ຽງຫົກໂຕສຳເລັດເປັນທີ່ຮຽບຮ້ອຍແລ້ວ, ຈະສືບຕໍ່ໃນການອອກເລກສະຫຼາກພັດທະນາ 5/45 ເຊິ່ງຈະທຳການອອກຢູ່ຫ້າຄັ້ງດ້ວຍກັນ. ໃນການອອກເລກລາງວັນແຕ່ລະຄັ້ງກໍມີຄະນະກຳມະການຈາກທາງພາກລັດເຂົ້າຮ່ວມເປັນສັກຂີພະຍານຫຼາຍພາກສ່ວນ. ນອກຈາກນີ້ມີຄະນະອຳນວຍການວິຊາການຂອງລັດວິສາຫະກິດຫວຍພັດທະນາ ພ້ອມດ້ວຍມວນຊົນຈຳນວນໜຶ່ງ ກໍໄດ້ກຽດເຂົ້າຮ່ວມເປັນສັກຂີພະຍານ ເພື່ອສະແດງໃຫ້ເຫັນເຖິງຄວາມໂປ່ງໃສເຊື່ອໝັ້ນໄດ້ໃນການສ່ຽງໂຊກແຕ່ລະຄັ້ງ. ມື້ນີ້ທ່ານໃດທີ່ສ່ຽງໂຊກ ຢ່າລືມຕິດຕາມຮັບຊົມກັບທຸກຂັ້ນຕອນການອອກເລກລາງວັນຢ່າງລະອຽດ ຈາກທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ແລະ ກໍຂໍທ່ານນັ້ນຈົ່ງໂຊກດີຖືກເລກລາງວັນ. ໂອກາດຕໍ່ໄປນີ້ ເຊີນທ່ານຕິດຕາມຮັບຊົມບັນຍາກາດສົດຂອງການອອກເລກລາງວັນປະຈຳງວດທີ 24 ໄດ້. ຫວຍພັດທະນາເປັນຂອງລັດ, ລັດຄຸ້ມຄອງ, ຕອບສະໜອງເງິນລາງວັນບໍ່ປັນຜົນ. ຖ້າທ່ານຖືກໄດ້ລາງວັນບໍ່ຜັນປີ້ນ, ເປັນຊັບສິນໃຫ້ແກ່ລັດພັດທະນາ. ສະບາຍດີບັນດາທ່ານທີ່ຮັກແພງທຸກໆທ່ານ. ໃນຂະນະນີ້ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ ກຳລັງທຳການອອກເລກລາງວັນປະຈຳງວດທີ 24 ອອກຄັ້ງວັນທີ 25 ເດືອນກຸມພາ ປີ 2026. ໃນການອອກເລກລາງວັນໃນຄັ້ງນີ້ ມີການອອກເລກລາງວັນຫວຍເລກຫົກໂຕ ແລະ ສະຫຼາກພັດທະນາ 5/45 ເຊິ່ງໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໂດຍມີຜູ້ຕາງໜ້າມາຈາກພາກສ່ວນຕ່າງໆ ຄືດັ່ງນີ້: ມີຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ, ມີຜູ້ຕາງໜ້າຈາກກະຊວງຍຸຕິທຳ, ມີຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ມີຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ແລະ ມີຜູ້ຕາງໜ້າຈາກກະຊວງການເງິນ. ນອກຈາກນັ້ນເປັນກຽດເຂົ້າຮ່ວມກໍຍັງມີຄະນະອຳນວຍການຂອງບໍລິສັດລັດວິສາຫະກິດຫວຍພັດທະນາ ແລະ ບັນດາແຂກທີ່ໄດ້ຮັບການເຊື້ອເຊີນຈຳນວນໜຶ່ງເຂົ້າຮ່ວມຕິດຕາມການອອກເລກລາງວັນ. ສະນັ້ນໃນໂອກາດຕໍ່ໄປ ເພື່ອຄວາມຮັບປະກັນຂອງອຸປະກອນ ແລະ ຄວາມໂປ່ງໃສ ຈຶ່ງຂໍຮຽນເຊີນບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນປະຕິບັດໜ້າທີ່ທຳການຄັດເລືອກ ຕິດຊັ່ງນ້ຳໜັກໜ່ວຍບານ ເພື່ອບັນຈຸໃສ່ອຸປະກອນ, ພ້ອມທັງກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ. ຂໍຮຽນເຊີນ. ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ, ເຊິ່ງຈະເລີ່ມຈາກອຸປະກອນເລກສ່ຽງປະຈຳຫຼັກ. ຈາກນັ້ນຈະໄດ້ສືບຕໍ່ກວດກາຄວາມພ້ອມຂອງຊຸດອຸປະກອນອອກເລກລາງວັນສະຫຼາກພັດທະນາ 5/45. ພ້ອມກັນນັ້ນ, ຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ທຳການຕິດຊັ່ງນ້ຳໜັກ ເພື່ອຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກ ເພື່ອບັນຈຸໃສ່ແຕ່ລະໜ່ວຍຕຸ້ມໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ. ສະຫຼາກພັດທະນາ 5/45 ແມ່ນຜະລິດຕະພັນໜຶ່ງຂອງບໍລິສັດລັດວິສາຫະກິດຫວຍພັດທະນາ, ມີໝາຍເລກ 01 ຫາໝາຍເລກ 45 ປະກອບເປັນ 45 ໜ່ວຍບານ, ນຳໃຊ້ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ການສ່ຽງໂຊກຊິງລາງວັນແມ່ນຊື້ຫ້າໝາຍເລກ ມູນຄ່າ 1000 ກີບຕໍ່ໜຶ່ງເກມ, ສາມາດລຸ້ນໄດ້ຫ້າລາງວັນຄື ລາງວັນທີ 1 ມູນຄ່າລາງວັນຕ່ຳສຸດ 1 ຕື້ກີບ, ຖ້າມີເງິນລາງວັນສະສົມແມ່ນຈະໄດ້ບວກເພີ່ມ. ລາງວັນທີ 2 ລາງວັນລະ 5 ລ້ານກີບ, ລາງວັນທີ 3 ລາງວັນລະ 200,000 ກີບ, ລາງວັນທີ 4 ລາງວັນລະ 20,000 ກີບ ແລະ ລາງວັນພິເສດ ລາງວັນລະ 10 ລ້ານກີບ. ການເບີກຈ່າຍລາງວັນສະຫຼາກພັດທະນາ 5/45 ໜຶ່ງເກມສ່ຽງແມ່ນຈ່າຍລາງວັນດຽວເທົ່ານັ້ນ, ບໍ່ຈ່າຍຊ້ຳຊ້ອນ. ຜູ້ທີ່ສົນໃຈໃນການສ່ຽງໂຊກຊິງລາງວັນສະຫຼາກພັດທະນາ 5/45 ສາມາດຊື້ຜ່ານຄົນຂາຍຫວຍແຮັບປີ້ ແລະ ຊື້ຜ່ານແອັບແຮັບປີ້ 545 ດ້ວຍຄວາມສະໝັກໃຈ. ການອອກເລກລາງວັນຫວຍເລກຫົກໂຕ. ຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ທຳການຕິດຊັ່ງນ້ຳໜັກ ເພື່ອຄັດເລືອກເອົາ 60 ໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມ ເພື່ອກຽມພ້ອມບັນຈຸໃສ່ອຸປະກອນ, ເຊິ່ງຈະສ່ຽງເອົາຫົກໜ່ວຍບານມາເປັນຜົນການອອກເລກລາງວັນ, ເຊິ່ງຈະໄດ້ຮັບຜົນທັງເລກຫົກໂຕ, ເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ, ໂດຍມີໂຄງປະກອບມູນຄ່າຂອງແຕ່ລະລາງວັນຄືດັ່ງນີ້. ລາງວັນເລກຫົກໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 400 ລ້ານກີບ. ເລກຫ້າໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 40 ລ້ານກີບ. ເລກສີ່ໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 5 ລ້ານກີບ. ເລກສາມໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 500,000 ກີບ. ເລກສອງໂຕ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 60,000 ກີບ ແລະ ເລກໜຶ່ງໂຕທ້າຍ ຊື້ຖືກ 1000 ກີບ ຈະໄດ້ຮັບເງິນລາງວັນ 6,000 ກີບ. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍລຶບຂີດຂ້າເປິເປື້ອນ, ບໍ່ປອມແປງຕົວເລກໃດໆ ແລະ ຕ້ອງຢູ່ໃນໄລຍະເວລາທີ່ກຳນົດໄວ້ຕາມລະບຽບການ, ກໍຄື 10 ວັນ ນັບແຕ່ມື້ອອກເລກລາງວັນເປັນຕົ້ນໄປ, ຍົກເວັ້ນແຕ່ມື້ພັກທາງລັດຖະການ. ໃນການອອກເລກລາງວັນແຕ່ລະຄັ້ງ ແມ່ນຈະໄດ້ມີການຖ່າຍທອດສຽງສົດອອກອາກາດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ມີການຖ່າຍທອດສົດທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງເພຈເຟສບຸກລາວລອດເຕີຣີໄລ, ເຊິ່ງຈະເລີ່ມແຕ່ເວລາ 20 ໂມງເປັນຕົ້ນໄປ. ພາຍຫຼັງສຳເລັດການອອກເລກລາງວັນ, ຜົນຂອງການອອກເລກລາງວັນຫວຍພັດທະນາ ຍັງມີການແຈ້ງທາງເພຈເຟສບຸກລາວລອດເຕີຣີໄລ ແລະ ຈະໄດ້ລົງໂຄສະນາແຈ້ງຜົນການອອກເລກລາງວັນທາງໜັງສືພິມຕ່າງໆໃນມື້ຕໍ່ໄປ ເຊັ່ນ ໜັງສືພິມວຽງຈັນໃໝ່, ໜັງສືພິມປະຊາຊົນ ແລະ ໜັງສືພິມປະເທດລາວ. ນອກນັ້ນ, ທ່ານສາມາດຮັບຂໍ້ຄວາມ SMS ແຈ້ງຜົນຫວຍແຕ່ລະງວດ, ພຽງແຕ່ສະໝັກບໍລິການແຈ້ງຜົນຫວຍ, ກົດດາວ 555 ດາວ 29 ດາວ 30 ສີ່ຫຼ່ຽມ ໂທອອກ. ຄ່າບໍລິການ 5,000 ກີບຕໍ່ເດືອນ ຫຼື ໂທຫາເບີ 107 ເພື່ອຮັບຟັງຜົນຫວຍ. ຄ່າບໍລິການ 1,000 ກີບຕໍ່ນາທີ ສະເພາະເຄືອຂ່າຍຢູນິເທວ. ຂະນະນີ້ ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ສຳເລັດການຕິດຊັ່ງນ້ຳໜັກ, ຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ແລະ ໄດ້ນຳໄປຈັດລຽງໄວ້ຕາມລຳດັບຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ມີຄະນະກຳມະການຄຸ້ມຄອງການອອກເລກລາງວັນມາຈາກເຈັດພາກສ່ວນ ເຂົ້າຮ່ວມເປັນສັກຂີພະຍານ, ປະຕິບັດໜ້າທີ່ກວດກາຄວາມພ້ອມຂອງອຸປະກອນແຕ່ລະຊະນິດ, ຮ່ວມເຮັດກິດຈະກຳການອອກເລກລາງວັນ ແລະ ເຊັນຢັ້ງຢືນຜົນຂອງການອອກເລກລາງວັນຕາມຕົວຈິງໄວ້ເປັນຫຼັກຖານ. ແລະ ໃນຂະນະນີ້ ການກວດກາຄວາມພ້ອມອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ລຳດັບຕໍ່ໄປ ຂໍເຊີນພະນັກງານຖືຂັນເລກບັດໄດ້ອອກມາປະຈຳໜ້າທີ່. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີໜຶ່ງ. ໄດ້ແກ່ບັດໝາຍເລກ 1. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີສອງ. ໄດ້ແກ່ບັດໝາຍເລກ 3. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີສາມ. ໄດ້ແກ່ບັດໝາຍເລກ 2. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບັດທີ່ຢູ່ໃນຂັນເປັນຄັ້ງທີສີ່. ໄດ້ແກ່ບາດໝາຍເລກ 6. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບາດທີ່ຢູ່ໃນຂັນເປັນຄັ້ງທີຫ້າ ໄດ້ແກ່ບາດໝາຍເລກ 4 ແລະ ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສຽງເລກບາດທີ່ຢູ່ໃນຂັນເປັນຄັ້ງທີຫົກ ເຊິ່ງເປັນຄັ້ງສຸດທ້າຍ ໄດ້ແກ່ບາດໝາຍເລກ 5. ພະນັກງານອອກເລກລາງວັນຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມ ຕາມໝາຍເລກບາດທີ່ຕົນເອງຈົກສຽງໄດ້. ແລະ ຂະນະນີ້ພະນັກງານອອກເລກລາງວັນກໍໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ, ເຊິ່ງຈະເລີ່ມບັນຈຸແຕ່ໝາຍເລກ 1 ໄປຫາໝາຍເລກ 0. ໜ່ວຍທີ 1 ໝາຍເລກ 1. ໜ່ວຍທີ 2 ໝາຍເລກ 2. ໜ່ວຍທີ 3 ໝາຍເລກ 3. ໜ່ວຍທີ 4 ໝາຍເລກ 4. ໜ່ວຍທີ 5 ໝາຍເລກ 5. ໜ່ວຍທີ 6 ໝາຍເລກ 6. ໜ່ວຍທີ 7 ໝາຍເລກ 7. ໜ່ວຍທີ 8 ໝາຍເລກ 8. ໜ່ວຍທີ 9 ໝາຍເລກ 9. ແລະ ໜ່ວຍທີ 10 ໝາຍເລກ 0. ການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ກໍໄດ້ຄົບໜ່ວຍຕຸ້ມລະ 10 ໜ່ວຍບານເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີໜຶ່ງ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ມີຄືດັ່ງນີ້. ໜຶ່ງ ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສອງ ຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ, ສາມ ຄະນະກຳມະການຜູ້ຕາງໜ້າຈາກກະຊວງການເງິນ, ສີ່ ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ, ຫ້າ ຄະນະກຳມະການຜູ້ຕາງໜ້າຈາກກະຊວງຍຸຕິທຳ ແລະ ຫົກ ຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ. ຂໍຮຽນເຊີນ. ຄະນະກຳມະການຄຸ້ມຄອງການອອກເລກລາງວັນຈາກຫົກພາກສ່ວນ ຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ເພື່ອຮ່ວມດຳເນີນກິດຈະກຳການອອກເລກລາງວັນ. ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກໜ່ວຍຕຸ້ມລະໜຶ່ງໜ່ວຍບານ. ໃນຂະນະນີ້ ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີສອງ. ຈະດຳເນີນກິດຈະການໃຫ້ພັດທະນາ ກໍເພື່ອເປັນການພັກຜ່ອນຢ່ອນອາລົມຂອງຜູ້ທີ່ມັກສ່ຽງໂຊກຊິງລາງວັນ, ເປັນການສ້າງອາຊີບເສີມ, ສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ຜູ້ຂາຍຫວຍ, ສ້າງລາຍຮັບຂອງງົບປະມານຂອງລັດ ດ້ວຍການເກັບເອົາເງິນສົດສ່ວນໜຶ່ງທີ່ໝູນວຽນຢູ່ໃນທ້ອງຕະຫຼາດຄືນເຂົ້າສູ່ລະບົບການເງິນທະນາຄານ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອຫຼຸດຜ່ອນການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການໄດ້ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກໜ່ວຍຕຸ້ມລະໜຶ່ງໜ່ວຍບານ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ລຳດັບຕໍ່ໄປ, ພະນັກງານອອກເລກລາງວັນ ມັນຈະໄດ້ຂຶ້ນໄປຮັບເອົາໜ່ວຍບານທີ່ຕົກລົງມາສູ່ບ່ອນຮອງຮັບທາງດ້ານນອກ ເພື່ອນຳໄປບັນຈຸລວມກັນໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ຕໍ່ໄປພະນັກງານອອກເລກລາງວັນຈະທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ການບັນຈຸໜ່ວຍບານທັງຫົກໜ່ວຍບານເຂົ້າໃສ່ອຸປະກອນວົງກົມກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ ເພື່ອທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນ ມີທັງໝົດຫົກໜ່ວຍບານ, ເຊິ່ງຈະເລີ່ມແຕ່ໝາຍເລກ 1 ໄປຫາໝາຍເລກ 6. ໜ່ວຍທີໜຶ່ງ ໝາຍເລກ 1. ໜ່ວຍທີສອງ ໝາຍເລກ 2. ໜ່ວຍທີສາມ ໝາຍເລກ 3. ໜ່ວຍທີສີ່ ໝາຍເລກ 4. ໜ່ວຍທີຫ້າ ໝາຍເລກ 5. ແລະ ໜ່ວຍທີຫົກ ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກເຂົ້າໃສ່ອຸປະກອນກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ. ຂໍຮຽນເຊີນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີໜຶ່ງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 1 ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 1. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ ແມ່ນໄດ້ຮັບກຽດເຂົ້າຮ່ວມ ເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນທັງເຈັດພາກສ່ວນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນ ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໜ່ວຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 2. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 2 ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 2. ໃນການອອກເລກລາງວັນຫວຍພັດທະນາໃນແຕ່ລະຄັ້ງ ມີການຖ່າຍທອດສົດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງເພຈເຟສບຸກລາວລອດເຕີຣີໄລຟ໌ ເຊິ່ງຈະເລີ່ມເວລາ 20 ໂມງເປັນຕົ້ນໄປ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກແສນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 3. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 3 ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 3. ການຈັດຕັ້ງການອອກເລກລາງວັນຫວຍພັດທະນາແມ່ນລວມສູນຢູ່ບ່ອນດຽວທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ເຊິ່ງຈະນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ, ມີຈຸດປະສົງໃຫ້ປະຊາຊົນໄດ້ຜ່ອນຄາຍອາລົມໃນການສ່ຽງໂຊກສ່ຽງລາງວັນດ້ວຍຄວາມສະໝັກໃຈເທົ່ານັ້ນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໝື່ນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 4. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 4 ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 3 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີ 4. ບໍລິສັດລັດວິສາຫະກິດຫວຍພັດທະນາ ມີພາລະບົດບາດໃນການເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ, ໂດຍມີການຊື້ຂາຍຜ່ານຜູ້ຂາຍຫວຍ ແລະ ການຊື້ຂາຍຜ່ານແອັບພລິເຄຊັນທີ່ໄດ້ຮັບອະນຸຍາດຕາມລະບຽບການ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກພັນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີ 5. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີ 5 ດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 5 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ການດຳເນີນກິດຈະການຫວຍພັດທະນາ ກໍຍັງເພື່ອເປັນການລະດົມທຶນຈາກສັງຄົມ, ສ້າງລາຍຮັບເຂົ້າງົບປະມານຂອງລັດ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ຈຳກັດການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກ 10. ແລະ ຕໍ່ໄປຂໍຮຽນເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີຫົກ ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 4 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການຍໍຄັນຍົກເພື່ອສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກຮ້ອຍ. ຂະນະນີ້ໜ່ວຍບານທັງຫົກໜ່ວຍບານກໍໄດ້ຖືກນຳໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ຈົກສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານເພື່ອສະເໜີຜົນຂອງການອອກເລກລາງວັນຢ່າງເປັນທາງການ. ໃນເວລານີ້ ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 24 ອອກຄັ້ງວັນທີ 25 ເດືອນກຸມພາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 264779 264779. ເລກຫ້າໂຕໄດ້ແກ່ໝາຍເລກ 64779 64779. ເລກສີ່ໂຕໄດ້ແກ່ໝາຍເລກ 4779 4779. ເລກສາມໂຕໄດ້ແກ່ໝາຍເລກ 779 779. ເລກສອງໂຕໄດ້ແກ່ໝາຍເລກ 79 79 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 9 ໝາຍເລກ 9. ຜົນການອອກເລກລາງວັນຫວຍເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ສືບຕໍ່ທຳການອອກເລກລາງວັນສະຫຼາກພັດທະນາ 5/45. ຂໍໃຫ້ພະນັກງານອອກເລກລາງວັນໄດ້ອອກມາປະຈຳໜ້າທີ່. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ. ຂໍຮຽນເຊີນ. ສະຫຼາກພັດທະນາ 5/45 ລາງວັນທີ 1 ຕ້ອງຖືກຫ້າໝາຍເລກ ສີ່ເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ. ມູນຄ່າລາງວັນຕ່ຳສຸດ 1 ຕື້ກີບ. ຖ້າມີເງິນລາງວັນສະສົມແມ່ນຈະໄດ້ບວກເພີ່ມ. ສະຫຼາກພັດທະນາ 5/45 ໜ່ວຍທີ 1 ໄດ້ແກ່ໝາຍເລກ 20 ໝາຍເລກ 20. ລາງວັນທີ 2 ຕ້ອງຖືກສີ່ໝາຍເລກ ສາມເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ. ລາງວັນລະ 5 ລ້ານກີບ. ໜ່ວຍທີ 2 ໄດ້ແກ່ໝາຍເລກ 33 ໝາຍເລກ 33. ລາງວັນທີ 3 ຕ້ອງຖືກສາມໝາຍເລກ ສອງເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ. ລາງວັນລະ 200,000 ກີບ. ໜ່ວຍທີສາມ ໄດ້ແກ່ໝາຍເລກ 04 ໝາຍເລກ 04. ລາງວັນທີສີ່ຕ້ອງຖືກສອງໝາຍເລກ, ໜຶ່ງເລກໜ້າຈະຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ, ລາງວັນລະ 20,000 ກີບ. ໜ່ວຍທີສີ່ ໄດ້ແກ່ໝາຍເລກ 28 ໝາຍເລກ 28. ແລະ ລາງວັນພິເສດຕ້ອງຖືກຫ້າໝາຍເລກ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ລາງວັນລະ 10 ລ້ານກີບ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 39 ໝາຍເລກ 39. ຂໍຂອບໃຈນຳຄະນະກຳມະການການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນຂອງການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 24 ອອກຄັ້ງວັນທີ 25 ເດືອນກຸມພາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ 264779 264779. ເລກຫ້າໂຕໄດ້ແກ່ໝາຍເລກ 64779 64779. ເລກສີ່ໂຕໄດ້ແກ່ໝາຍເລກ 4779. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 24 ໃນມື້ນີ້ ເພື່ອຮ່ວມແຈ້ງທ່ານໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ ກັບຜົນການອອກເລກລາງວັນໃນເລກສ່ຽງຫົກໂຕ. ໝາຍເລກທີ່ອອກໄດ້ແກ່ໝາຍເລກ 264779, ເລກສ່ຽງຫ້າໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 64779, ເລກສ່ຽງສີ່ໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 4779, ເລກສ່ຽງສາມໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 779, ເລກສ່ຽງສອງໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 79 ແລະ ເລກໜຶ່ງໂຕທ້າຍ